ຫົງແດງລິເວີພູຄວນດຶງກອງໜ້າທີ່ຄົມ, ອາເລັກຊານເດີ ອີຊັກ ເປັນເຕັງໜຶ່ງ, ສ່ວນ ຮູລຽນ ອາວາເຣດ ກໍໜ້າສົນໃຈ. ຫົກອອບຊັນຫົວຫອກທີ່ລິເວີພູເລັ່ງເສີມທັບ. ລິເວີພູຈຳເປັນຕ້ອງເສີມກອງໜ້າຄົນໃໝ່ໃນຊ່ວງຊັມເມີນີ້ ແລະ ສະລັອດ ອາດຕ້ອງການໜ້າເປົ້າທີ່ມີຄຸນນະສົມບັດທີ່ແຕກຕ່າງ ແລະ ນັກເຕະຄົນໃດທີ່ຫົງແດງອາດຈະໄດ້ຕົວມາເສີມທັບໄດ້ແກ່ນັກເຕະຄົນໃດແດ່? ເດີເຣດ ເຮັດຜົນງານໄດ້ຢ່າງຍອດຢ້ຽມ ແລະ ມີລຸ້ນທີ່ຈະໄດ້ແຊ້ມພຣີເມຍລີກອັງກິດ ເນື່ອງຈາກມີແຕ້ມນຳອາເຊນອນເຖິງ 12 ຄະແນນ ແລະ ເຫຼືອໂປຣແກຣມລົງສະໜາມແຄ່ເກົ້າເກມເທົ່ານັ້ນ. ແຕ່ຟອມທີ່ໂດດເດັ່ນຂອງທີມນັ້ນສ່ວນໜຶ່ງມາຈາກຄວາມຍອດຢ້ຽມຂອງ ໂມຮາເມັດ ຊາລາ. ຊາລາຊັດໄປແລ້ວ 32 ປະຕູຈາກການລົງຫຼິ້ນໃນທຸກລາຍການໃຫ້ຕົ້ນສັງກັດລະດູການນີ້ ຫຼາຍກວ່າ ໂຄດີ ກັກໂປ ອັນດັບສອງເຖິງ 16 ປະຕູ, ຂະນະທີ່ແນວລຸກຄົນອື່ນໆ ຢ່າງ ລຸຍ ດີອາດ, ດາວິນ ນູນເຢດ ແລະ ດີໂອໂກ ໂຈຕາ ມີຄ່າສະເລ່ຍຊັດໜຶ່ງປະຕູໃນທຸກໆ 220 ນາທີ ສຳລັບການມີສ່ວນຮ່ວມໃນການເຮັດປະຕູ, ຍິງປະຕູ ແລະ ແອັດຊິດ ສະເລ່ຍໜຶ່ງຄັ້ງໃນທຸກໆ 143 ນາທີ. ສະຖິຕິຄ່າວໆນີ້ເປັນການຕອກຢ້ຳວ່າ ລິເວີພູຕ້ອງຫາຜູ້ຫຼິ້ນໝາຍເລກເກົ້າ ຫຼື ໜ້າເປົ້າຂະໜານແທ້ມາຮ່ວມທັບໃຫ້ໄດ້, ເພາະເທົ່າທີ່ເຫັນໃນຕອນນີ້ ດີອາດກໍເປັນປີກຊ້າຍທຳມະຊາດ, ສ່ວນນູນເຢດກໍຂາດຄວາມຄົງເສັ້ນຄົງວາ, ສ່ວນໂຊຕາກໍມີບັນຫາເລື່ອງຄວາມຟິດມາຕະຫຼອດ. ງານນີ້ສະໂມສອນຈະເຊັນສັນຍາກັບກອງໜ້າຕົວໃໝ່ຄົນໃດໃນຊ່ວງຊັມເມີນີ້ ບອກເລີຍວ່າຕອນນີ້ມີຕົວເລືອກເຖິງຫົກລາຍ, ຊຶ່ງແຕ່ລະຄົນກໍໂດດເດັ່ນບໍ່ທຳມະດາ. ສ່ວນຈະເປັນໃຜກັນນັ້ນ ລອງໄປວິເຄາະກັນເລີຍ. ຄົນທີໜຶ່ງ ອາເລັກຊານເດີ ອີຊາກ ຈາກນິວຄາສເຊິນ ຢູໄນເຕັດ ມີອາຍຸພຽງແຄ່ 25 ປີ, ລົງສະໜາມໄປແລ້ວ 292 ນັດ, ຍິງໄປແລ້ວ 130 ປະຕູ. ເປົ້າໝາຍແລກ ແລະ ເປັນຕົວເລືອກທີ່ດີທີ່ສຸດນັ້ນກໍຄື ອາເລັກຊານເດີ ອີຊາກ ຊຶ່ງເປັນໜ້າເປົ້າທີ່ໂດດເດັ່ນທີ່ສຸດໃນຢູໂຣບຕອນນີ້, ໂດຍຄາດວ່ານັກເຕະຄົງຈະເນື້ອຫອມສຸດໆ ເມື່ອຕະຫຼາດພໍ່ຄ້າແຂ້ງເປີດຕົວໃນຊ່ວງຊັມເມີນີ້. ກະນັ້ນ, ໂອກາດທີ່ຫົງແດງຈະເຊັນສັນຍາກັບນັກເຕະມີຂ້ອນຂ້າງໜ້ອຍເຫຼືອເກີນ, ເພາະມີລາຍງານຈາກສື່ຫຼາຍສຳນັກລະບຸວ່າ ນິວຄາສເຊິນຕັ້ງຄ່າຕົວອີຊາກເອົາໄວ້ສູງເຖິງ 150 ລ້ານປອນ, ລາວໆ 6,600 ລ້ານບາດ. ເຫດຜົນສຳຄັນທີ່ທຸກສະໂມສອນຢາກໄດ້ຕົວກອງໜ້າທີມຊາດສະວີເດັນ ກໍເພື່ອສະຖິຕິການຈົບສະກໍຂອງເຂົາ, ໂດຍນັກເຕະຕະບັນໄປເຖິງ 50 ປະຕູຈາກການລົງຫຼິ້ນໃນພຣີເມຍລີກແຄ່ 77 ແມັດເທົ່ານັ້ນ, ລວມທັງຊັດໄປແລ້ວ 23 ປະຕູຈາກ 33 ເກມໃນທຸກໆລາຍການຊີຊັນນີ້. ອີຊາກບໍ່ແມ່ນຈອມຈົບສະກໍເທົ່ານັ້ນ, ເພາະນັກເຕະມີສັກກະຍະພາບທີ່ໂດດເດັ່ນຫຼາຍ, ທັງເລື່ອງຄວາມເລັວ, ຄວາມສຽບຄົມ ແລະ ຍັງເຊື່ອມເກມກັບເພື່ອນຮ່ວມທີມໄດ້ດີ. ຊຶ່ງຄຸນນະພາບໂດຍລວມນີ້ເໝາະກັບແນວຄິດຂອງໂຄ້ຊ ອາເນີ ສະລັອດ ທີ່ຢາກໄດ້ຕົວຜູ້ຫຼິ້ນຕຳແໜ່ງໝາຍເລກ 9.5 ຫຼື ກໍຄື False Striker. ຈິງໆແລ້ວ ຫົງແດງສົນໃຈໃນຕົວຂອງອີຊາກມາຕັ້ງແຕ່ເມື່ອປີ 2021 ຊຶ່ງຕອນນັ້ນນັກເຕະຍັງຫຼິ້ນໃຫ້ກັບ ເຣອັລ ໂຊເຊດາດ ແລະ ຖ້າຫາກທີມໄດ້ຕົວເຂົາມາຮ່ວມທັບຈິງໆ ຄົງຈະເຮັດໃຫ້ເກມລຸກຂອງສະໂມສອນຮ້ອນແຮງຂຶ້ນກວ່າເດີມອີກຫຼາຍເທົ່າ. ຄົນທີສອງ ຮູລຽນ ອາວາເຣດ ຈາກອາແລັດຕິໂກ ມາດຣິດ ອາຍຸແຄ່ 25 ປີ, ລົງສະໜາມໄປແລ້ວ 269 ນັດ, ຍິງໄປແລ້ວ 113 ປະຕູ. ນັກເຕະອີກລາຍທີ່ລິເວີພູຈັບຕານັ້ນກໍຄື ຮູລຽນ ອາວາເຣດ ຫົວຫອກເບີ 19 ຂອງອາແລັດຕິໂກ ມາດຣິດ ຊຶ່ງເອເຈັນຂອງນັກເຕະຍອມຮັບວ່າລູກຄ້າຂອງເຂົາໄດ້ຮັບຄວາມສົນໃຈຈາກລິເວີພູເມື່ອຊັມເມີທີ່ຜ່ານມາ ກ່ອນອຳລາແມນເຊສເຕີ ຊິຕີ. ເຫັນໄດ້ຊັດວ່າແມນຊິຕີບໍ່ຕ້ອງການຂາຍຮູລຽນ ອາວາເຣດ ໃຫ້ກັບລິເວີພູ ເພາະມັນອາດກາຍເປັນຫົວຫອກຂ້າງແຄໃນການລຸ້ນແຊ້ມລີກ, ກໍເລີຍເລືອກປ່ອຍຕົວນັກເຕະໄປໃຫ້ກັບຕາໝີດ້ວຍຄ່າຕົວ 81.8 ລ້ານປອນ, ລາວໆ 3,600 ລ້ານບາດ. ຕ້ອງຍອມຮັບວ່າມີກອງໜ້າພຽງບໍ່ກີ່ລາຍທີ່ມີທັກສະຮອບດ້ານແບບດາວຍິງທີມຊາດອາເຈນຕິນາ, ເພາະນອກຈາກຈະເປັນໜ້າເປົ້າທຳມະຊາດແລ້ວ, ເຂົາຍັງຊື່ນຊອບໃນການເຄື່ອນທີ່ບໍລິເວນໄຫຼແນວລຸກ ແລະ ສາມາດເຊື່ອມເກມຮ່ວມກັບທັງວິງໄລ່ເຟດແນວຮັບຄູ່ແຂ່ງ, ຊຶ່ງນີ້ຄືຜູ້ຫຼິ້ນໝາຍເລກ 9.5 ອີກໜຶ່ງລາຍ. ຄ່າສະເລ່ຍໃນການຍິງປະຕູ ຫຼື ແອັດຊິດ ຂອງ ຮູລຽນ ອາວາເຣດ ຢູ່ທີ່ 113.3 ນາທີ ຕອນທີ່ຫຼິ້ນຢູ່ໃນຖິ່ນເອຕິຮາດ ສະເຕດຽມ ແລະ ຜົນງານທີ່ໂດດເດັ່ນຫຼາຍ ເມື່ອໄປຄ້າແຂ້ງກັບ ອາເລຕິໂກ ມາດຣິດ ຕະບັນໄປແລ້ວ 22 ປະຕູ ຈາກ 44 ເກມໃນທຸກລາຍການ. ຄົນທີສາມ ອູໂກ ເອກິຕິເກ ຈາກ ໄອທາດ ແຟຣງເຟີດ ອາຍຸພຽງແຄ່ 22 ປີ ລົງສະໜາມໄປແລ້ວ 126 ນັດ, ຍິງໄປແລ້ວ 41 ປະຕູ. ແມ້ວ່າອາດຈະເປັນຕົວເລືອກທີ່ໂປຣໄຟລ໌ບໍ່ຄ່ອຍໂດດເດັ່ນ, ແຕ່ ອູໂກ ເອກິຕິເກ ດາວຍິງ ໄອທາດ ແຟຣງເຟີດ ຖືເປັນຕົວເລືອກທີ່ໜ້າສົນໃຈສຳລັບຫົງແດງ ຖ້າພວກເຂົາບໍ່ສາມາດເຊັນສັນຍາ ອີຊາກ ກັບ ອາວາເຣດ ໄດ້. ເອກິຕິເກ ປະສານງານໄດ້ຢ່າງລົງຕົວກັບ ໂອມາ ມາມູດ ໃນຊ່ວງເຄິ່ງຊີຊັນແລກ. ກະນັ້ນ, ແມ້ພາຍຫຼັງຈະຍ້າຍໄປຫຼິ້ນໃຫ້ກັບ ແມນເຊສເຕີ ຊິຕີ ດ້ວຍຄ່າຕົວ 63.2 ລ້ານປອນ, ລາວໆ 2,780 ລ້ານບາດ ໃນຊ່ວງເດືອນມົກກະລາຄົມນີ້, ແຕ່ ເອກິຕິເກ ຍັງຄົງຮັກສາຟອມທີ່ໂດດເດັ່ນເອົາໄວ້ໄດ້. ດາວເຕະຊາວຝຣັ່ງເສດມີຈຸດເດັ່ນເລື່ອງຄວາມເລັວ, ແຂງແກ່ງ, ເທັກນິກສູງ ແລະ ສາມາດຈົບສະກໍໄດ້ຫຼາກຫຼາຍພື້ນທີ່ທີ່ໃນສະໜາມ, ພ້ອມທັງຍັງເປັນຜູ້ຫຼິ້ນທີ່ສ້າງໂອກາດ ແລະ ຄອບຄອງບອນໜຽວແໜ້ນ. ນັ້ນເຮັດໃຫ້ເຂົາມີສະຖິຕິຍິງປະຕູ 19 ລູກຈາກ 38 ເກມໃນຊີຊັນນີ້. ຕອນນີ້ ເອກິຕິເກ ກຳລັງຍົກລະດັບຝີເທົ້າຂອງຕົວເອງເພື່ອໃຫ້ເປັນກອງໜ້າທີ່ຄົບເຄື່ອງ, ແຕ່ກະນັ້ນຄົງຈະເປັນໄປບໍ່ໄດ້ທີ່ຄ່າຕົວຂອງນັກເຕະຈະຖືກ, ກະນັ້ນຄົງບໍ່ແພງໄປກວ່າ ອີຊາກ ແລະ ຮູລຽນ ອາວາເຣດ ຢ່າງແນ່ນອນ. ສີ່ ຊາວເປໂດ ຈາກໄບຣຕັນ. ຊາວເປໂດ ມີອາຍຸພຽງແຄ່ 23 ປີ, ລົງສະໜາມໄປແລ້ວ 210 ນັດ, ຍິງໄປແລ້ວ 62 ປະຕູ. ຖ້າລິເວີພູລສາມາດໂຄນນິ່ງ ໂຣເບີໂຕ ຟີມີໂນ ໃນຊ່ວງຟອມຟີກສຸດຂີດໄດ້, ງານນີ້ບໍ່ຕ້ອງສົງໄສເລີຍວ່າເຂົາຄົງເປັນໜ້າເປົ້າໃນອຸດົມຄະຕິທີ່ ອາເນີ ສະລັອດ ຕ້ອງການ. ຈັ່ງໃດກໍຕາມ, ສະຕາຊາວບຣາຊີລຽນຍ້າຍໄປຫຼິ້ນທີ່ປະເທດຊາອຸອາຣາເບຍແລ້ວ ແລະ ປັດຈຸບັນກໍອາຍຸ 33 ປີ. ດັ່ງນັ້ນ, ຄົງເປັນໄປບໍ່ໄດ້ທີ່ບອບບີ້ຈະເຮັດຜົນງານໄດ້ເໝືອນເດີມ. ສະນັ້ນ, ຈຶ່ງເປັນເລື່ອງທີ່ສົມເຫດສົມຜົນທີ່ຈະຫານັກເຕະທີ່ມີທັກສະບໍ່ທຳມະດາແບບເຂົາດີກວ່າ. ຊາວເປໂດ ເປັນໜຶ່ງໃນຜູ້ຫຼິ້ນທີ່ເໝາະຢ່າງຍິ່ງ ເພາະເປັນກອງໜ້າທີ່ສາມາດຂະຫຍັບລົງມາຫຼິ້ນຕ່ຳໄດ້ ແລະ ຄອຍເຮັດໜ້າທີ່ເຊື່ອມເກມກ່ອນທີ່ຈະຫາພື້ນທີ່ເພື່ອຈົບສະກໍ ຫຼື ສ້າງໂອກາດໃຫ້ເພື່ອນຮ່ວມທີມຍິງປະຕູ. ດາວເຕະຊາວບຣາຊີລຽນຖືວ່າໂດດເດັ່ນຫຼາຍໃນເລື່ອງການສ້າງໂອກາດ ແລະ ແອັດຊິດທີ່ຫວັງຜົນໄດ້, ຮວມທັງການຜ່ານບອນທີ່ສຽບຄົມ ແລະ ພາບອນຂຶ້ນໄປໜ້າເຂົ້າໄປໃນແດນຄູ່ແຂ່ງ. ຢ່າງໃດກໍຕາມ, ນັກເຕະບໍ່ແມ່ນຈອມຈົບສະກໍທີ່ຄົງເສັ້ນຄົງວາຕາມທີ່ຫົງແດງຕ້ອງການ. ແຕ່ກະນັ້ນຍັງຄົງຕ້ອງລໍເບິ່ງວ່າຜົນງານຂອງນັກເຕະຕໍ່ໄປວ່າຈະສາມາດຍົກລະດັບຕົວເອງຈົນໄດ້ຍ້າຍມາຫຼິ້ນໃຫ້ໃນຖິ່ນແອນຟີລໄດ້ຫຼືບໍ່. ຄົນທີຫ້າ ເບັນຈາມິນ ເຊັດໂກ ຈາກ ອາເບ ໄລຊິກ. ເບັນຈາມິນ ມີອາຍຸພຽງແຄ່ 21 ປີ, ລົງສະໜາມໄປແລ້ວ 201 ນັດ, ຍິງໄປແລ້ວ 86 ປະຕູ. ເປັນທີ່ຮູ້ຈັກກັນດີວ່າລິເວີພູລສົນໃຈເບັນຈາມິນ ເຊັດໂກ ມານານແລ້ວ, ໂດຍພວກເຂົາສະແດງອອກຢ່າງຊັດເຈນວ່າຕ້ອງການເຊັນສັນຍາກັບນັກເຕະເມື່ອຊ່ວງຊັມເມີທີ່ຜ່ານມາ. ດັ່ງນັ້ນຈຶ່ງບໍ່ແມ່ນເລື່ອງແປກທີ່ດາວເຕະຊາວສະໂລວີເນຍຈະຢູ່ໃນລິສຂອງທີມ. ແມ້ຈະອາຍຸແຄ່ 21 ປີເທົ່ານັ້ນ, ແຕ່ເຂົາມີຊື່ສຽງໂດ່ງດັງໃນຖານະໜຶ່ງກອງໜ້າທີ່ເກັ່ງທີ່ສຸດໃນຢູໂຣບ ແລະ ບາງທີເຂົາອາດເປັນການຕັດສິນໃຈໄດ້ຢ່າງຊານສະຫຼາດທີ່ເລືອກຢູ່ອາເບ ໄລຊິກ ອີກໜຶ່ງຊີຊັນ ຫຼາຍກວ່າຈະຍ້າຍໄປທີ່ອື່ນເມື່ອປີ 2024. ການທີ່ເຊັດໂກຢູ່ກັບອາເບ ໄລຊິກຕໍ່ ເຮັດໃຫ້ນັກເຕະຍົກລະດັບຜົນງານໄດ້ດີຂຶ້ນ, ມີພັດທະນາການຕໍ່ເນື່ອງ, ໂດຍສະຖິຕິການຍິງ 17 ປະຕູກັບອີກຫົກແອັດຊິດຈາກການລົງຫຼິ້ນ 36 ເກມ, ພ້ອມທັງມີສ່ວນຮ່ວມກັບປະຕູທຸກໆ 115.4 ນາທີ ຖືເປັນເຄື່ອງພິສູດໄດ້ຢ່າງດີ. ເຊັດໂກເປັນກອງໜ້າທີ່ມີຄວາມສູງ 195 ເຊັນຕີເມດ, ແຕ່ຊື່ນຊອບການມີສ່ວນຮ່ວມໃນທຸກແງ່ມຸມຂອງການຫຼິ້ນເກມລຸກ, ເຂົາອາດບໍ່ແມ່ນຜູ້ຫຼິ້ນສະໄຕ four striker ແຕ່ເຂົາມີແນວທາງການຫຼິ້ນຄ້າຍກັບ ອີຊາກ ນັ້ນກໍຄືຄ່ອງແຄ້ວ ແລະ ສຽບຄົມໃນການຍິງປະຕູ, ຊຶ່ງຖືວ່າເພີເຟັກສຳລັບການແກ້ໄຂບັນຫາໄລຍະຍາວຂອງໂຄ້ດ ອາເນີ ສະລັອດ. ຄົນສຸດທ້າຍ ໂຈນາທານ ເດວິດ ຈາກສະໂມສອນ ລິວ. ເດວິດ ອາຍຸພຽງແຄ່ 25 ປີ, ລົງສະໜາມໄປແລ້ວ 307 ນັດ, ຍິງໄປແລ້ວ 144 ປະຕູ. ໜຶ່ງໃນສອງກອງໜ້າທີ່ເຄີຍຊັດປະຕູໃສ່ລິເວີພູລໃນລະດູການນີ້ ແລະ ທີ່ສຳຄັນເປັນຜູ້ຫຼິ້ນເປົ້າໝາຍພຽງຄົນດຽວທີ່ສາມາດຍ້າຍແບບຟຣີເອເຈັນ. ດັ່ງນັ້ນ, ໂຈນາທານ ເດວິດ ຈຶ່ງຢູ່ໃນຄ້າຍທີ່ລິເວີພູລພິຈາລະນາເຊັ່ນກັນ. ເດວິດເປັນໜຶ່ງໃນສາມທີ່ຢູ່ໃນລິວລາຍຊື່ຕອນນີ້. ເດີເຣດພະຍາຍາມຫາກອງໜ້າຄົນໃໝ່ເພື່ອເປັນຢ່າງອາໄຫຼ່ໃຫ້ກັບສາມປະສານຖະຫຼົ່ມປະຕູຢ່າງ ໂມຮາເມັດ ຊາລາ, ຊາດິໂອ ມາເນ ແລະ ເຟີມິໂນ ເມື່ອປີ 2020, ແຕ່ສຸດທ້າຍສະໂມສອນເລືອກເຊັນສັນຍາກັບ ດິໂອໂກ ໂຊຕາ. ຫົວຫອກທີມຊາດແຄນາດາຍົກລະດັບຕົວເອງນັບຕັ້ງແຕ່ຍ້າຍມາຈາກເກນມາຫຼິ້ນໃຫ້ກັບລິວ, ໂດຍຜົນງານຂອງເຂົາໂດດເດັ່ນຂຶ້ນເລື້ອຍໆ, ໂດຍສະເພາະສາມຊີຊັນທີ່ຜ່ານມາ, ຈະເຫັນໄດ້ຢ່າງຊັດເຈນວ່າເຂົາເປັນໜຶ່ງໃນດາວຍິງທີ່ໜ້າສົນໃຈໃນຢູໂຣບຫຼາຍ. ຊີຊັນ 2022-2023 40 ເກມ, ຍິງໄປແລ້ວ 26 ປະຕູກັບອີກສີ່ແອັດຊິດ. ສ່ວນຊີຊັນ 2023-2024 ລົງສະໜາມໄປ 40 ເກມ, ຍິງໄປແລ້ວ 26 ປະຕູກັບອີກແປດແອັດຊິດ. ສ່ວນຊີຊັນ 2024-2025 ຍັງບໍ່ຈົບຊ້ຳ, ແຕ່ລົງສະໜາມໄປ 41 ເກມ, ຍິງໄປແລ້ວ 23 ປະຕູກັບອີກ 10 ແອັດຊິດ. ເຫັນໄດ້ບໍ່ວ່າຊ່ວງສາມລະດູການທີ່ຜ່ານມາ, ນັກເຕະຊັດເກີນ 20 ປະຕູມາຕະຫຼອດ, ໂດຍເດວິດມີຄວາມສາມາດໃນການຈົບສະກໍໄດ້ຫຼາກຫຼາຍບົດບາດ, ທັງເປັນໜ້າເປົ້າ, ໜ້າຕ່ຳ ຫຼື ຕົວຮິມເສັ້ນ. ທີ່ສຳຄັນກຳລັງຈະໝົດສັນຍາ, ດັ່ງນັ້ນຈຶ່ງບໍ່ແມ່ນເລື່ອງແປກທີ່ລິເວີພູລຈະໝາຍຕາ, ເພາະການໄດ້ຟຣີໆຈະເຮັດໃຫ້ພວກເຂົາຍັງມີງົບເຫຼືອເຊັນກອງໜ້າລະດັບທັອບໄດ້ອີກຫຼາຍໃນຊ່ວງຊັມເມີນີ້.